ຊິໄປໃຫ້ອ້າຍເກິ່ງກັບນາງລອຍ ພໍ່ແມ່ພີ່ນ້ອງເນາະ. ເພາະວ່າຫຼາຍຄົນກໍວ່າຊື້ຂະໜອກຂະໜົມໃຫ້ ມັນບໍ່ມີຄຸນຄ່າວ່າຊັ້ນເຖາະ. ຄຸນຄ່າມັນໜ້ອຍ. ເຮົາຊື້ສິ່ງທີ່ມັນໃຫ້ເພິ່ນປູກ ໃຫ້ເພິ່ນເຮັດຢູ່ເຮັດກິນໄດ້ ມັນຈັ່ງຊິມີຄຸນຄ່າ ແລະ ມັນຈັ່ງເຫັນຄ່າເນາະ. ພໍ່ແມ່ພີ່ນ້ອງໄດ້ນຳມາທາງຄອມເມັນວ່າຊັ້ນເຖາະ. ຂອບມົກຂອບໃຈ ຂອບພະຄຸນຫຼາຍໆ. ຜັກປັງນະ ຜັກປັງ ບ່າວນົງຄືຊິແບບ ເບິ່ງແລ້ວຄືຊິມາລວກກິນລະກິນງ່າຍນະ ພໍ່ແມ່ພີ່ນ້ອງ. ງ່າຍແລະມັນຍ່ອຍງ່າຍ ບ່າວນົງກໍເລີຍເລືອກທີ່ມັນດີຕໍ່ສຸຂະພາບ ມັນຍ່ອຍງ່າຍ. ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຢູ່ຝັ່ງໄທ ແລະ ສຳບາຍດີພໍ່ໆແມ່ໆລຸງປ້າທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຊິພາເບິ່ງສວນ ພໍ່ແມ່ພີ່ນ້ອງ ເພາະວ່າບ່າວນົງກະເລີ່ມປູກຜັກໄດ້ເກືອບປະມານ 2 ເດືອນກວ່າ ບາງຢ່າງກະໄດ້ກິນແດ່ ບາງຢ່າງກະຍັງບໍ່ທັນໄດ້ກິນ ພໍ່ແມ່ພີ່ນ້ອງ. ປູກຊ່ວງລະດູຝົນມັນບໍ່ຄ່ອຍໄດ້ເປັນປານໃດ ແຕ່ວ່າກະເອົາພືດທີ່ມັນປູກລະດູຝົນໄດ້ ພໍ່ແມ່ພີ່ນ້ອງ. ສວນກະບໍ່ມີຫຍັງຫຼາຍດອກ ແຕ່ຊິພາໃຫ້ເບິ່ງເນາະ ພາເບິ່ງວ່າປູກຫຍັງແດ່. ບາງຢ່າງມັນກະພື້ນທີ່ມັນບໍ່ເໝາະສົມທີ່ຈະປູກ ກະເລີຍບໍ່ໄດ້ປູກ. ບາງຢ່າງພື້ນທີ່ມັນເໝາະໃນການປູກ ກະເລີຍເຮັດແປງຄັກແນ່ ພໍ່ແມ່ພີ່ນ້ອງ. ຄືອັນນີ້ບ່າວນົງກະປູກອັນ ອີ່ຫຍັງກໍນີ້ ພໍ່ແມ່ພີ່ນ້ອງ ຜັກກວາງຕຸ້ງ ພໍ່ແມ່ພີ່ນ້ອງ ຜັກກວາງຕຸ້ງຂອງຮົງກົງ ຖືວ່າເປັນຜັກທີ່ພໍໄດ້ກິນຕະຫຼອດຢູ່ ແລ້ວກະມັກໃນການເອົາໄປຕົ້ມກິນເນາະ. ລວກ ບໍ່ແມ່ນຕົ້ມ ລວກ ລວກກິນງ່າຍ ກິນງ່າຍ ຍ່ອຍງ່າຍ ວ່າຊັ້ນເຖາະ. ມັນຍ່ອຍງ່າຍ ມັນດີຕໍ່ສຸຂະພາບແດ່ ບ່າວນົງກໍເລີຍເອົາມາປູກໃຫ້ພີ່ນ້ອງ ເອົາມາປູກໄວ້ພໍໄດ້ກິນເນາະ. ອັນນີ້ກຳລັງເຮັດນານແລ້ວ ເມື່ອເຊົ້ານີ້ ກໍບໍ່ໄດ້ເຮັດເທື່ອລະຫຼາຍ ພໍ່ແມ່ພີ່ນ້ອງ ເຮັດຕາມກຳລັງເຈົ້າຂອງ ເຮັດມື້ລະໜ້ອຍ ແຕ່ເຮັດເລື້ອຍໆ ພໍ່ແມ່ພີ່ນ້ອງ ເຮັດມື້ລະໜ້ອຍ ແຕ່ເຮັດໄປເລື້ອຍໆ. ມື້ໃດເຮົາວ່າງເຮົາກໍມາເຮັດ ແບ່ງເວລາເຮັດແດ່ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຫຼາຍຢ່າງຢູ່ ພໍ່ແມ່ພີ່ນ້ອງ ແຕ່ວ່າຊິໄປໃຫ້ອ້າຍເກິ່ງກັບນາງລອຍ ພໍ່ແມ່ພີ່ນ້ອງເນາະ. ເພາະວ່າຫຼາຍຄົນກໍວ່າຊື້ຂະໜອກຂະໜົມໃຫ້ ມັນບໍ່ມີຄຸນຄ່າວ່າຊັ້ນເຖາະ. ຄຸນຄ່າມັນໜ້ອຍ. ເຮົາຊື້ສິ່ງທີ່ມັນໃຫ້ເພິ່ນປູກ ໃຫ້ເພິ່ນເຮັດຢູ່ເຮັດກິນໄດ້ ມັນຈັ່ງຊິມີຄຸນຄ່າ ແລະ ມັນຈັ່ງເຫັນຄ່າເນາະ. ພໍ່ແມ່ພີ່ນ້ອງໄດ້ນຳມາທາງຄອມເມັນວ່າຊັ້ນເຖາະ. ຂອບມົກຂອບໃຈ ຂອບພະຄຸນຫຼາຍໆ. ອັນນີ້ກະບ່າວນົງມັນບໍ່ມີໝ່ອງປູກແລ້ວ ພີ່ນ້ອງ ແຕ່ກະມີຢູ່ ແຕ່ກະແບ່ງໃຫ້ເພິ່ນແດ່. ເຊັ່ນອັນນີ້ພື້ນທີ່ມັນບໍ່ເໝາະທີ່ຈະປູກແບບນີ້ ມັນຕ້ອງກວ້າງໆແດ່ ແລ້ວກະແສງແດດຕ້ອງໄດ້ ພໍ່ແມ່ພີ່ນ້ອງເນາະ. ແລ້ວກະອັນນີ້ກະຖືວ່າບ່າວນົງກະມັກຢູ່ ແຕ່ວ່າກະຊິແບ່ງໃຫ້ເພິ່ນ ແລ້ວກະອັນນີ້ດ້ວຍ ພໍ່ແມ່ພີ່ນ້ອງ. ຈັກຜັກຫຍັງແຫຼະ ແຕ່ວ່າມັກກິນວ່າຊັ້ນເຖາະເນາະ. ໂອເຄ ດຽວຊິພາເບິ່ງອ້ອມໆ ກ່ອນຊິໄປຫາອ້າຍເກິ່ງ ພໍ່ແມ່ພີ່ນ້ອງ ອ້າຍເກິ່ງ ຫຼື ນາງລອຍເນາະ. ໄປເບິ່ງນຳກັນ. ນີ້ກະມະເຂືອ ພໍ່ແມ່ພີ່ນ້ອງ ມະເຂືອ ມະເຂືອຂາວ ແຕ່ກະຍັງໄດ້ກິນແຕ່ຊຸດໜຶ່ງ ຊຸດສອງກະຍັງບໍ່ທັນໄດ້ກິນປານໃດ ເພາະວ່າຝົນລົງແດ່ ແລ້ວກະພືດ ທັນຍະພືດມັນກິນແດ່ ພວກບົ້ງ ພໍ່ແມ່ພີ່ນ້ອງ ກະເລີຍບໍ່ໄດ້ເກັບ ບໍ່ທັນຈັກເທື່ອ. ບົ້ງມັນກິນຍອດ ແລ້ວກະກິນອັນນີ້ ເພາະວ່າບ່າວນົງກະບໍ່ໄດ້ໃສ່ອັນແນວກັນມັນນະ ບໍ່ໄດ້ພົ່ນຢາກັນ. ອັນນີ້ກະໝາກແຕງ ພໍ່ແມ່ພີ່ນ້ອງ ໝາກແຕງ ພໍໄດ້ປູກ ພໍໄດ້ກິນໃນຄົວນີ້ແຫຼະ ແຕ່ເຫັນແຕ່ດອກ ພໍ່ແມ່ພີ່ນ້ອງ ເຫັນດອກແລ້ວ ແຕ່ຍັງບໍ່ເຫັນ ຍັງບໍ່ເຫັນໝາກເທື່ອເດີນີ້. ເນາະ ເພາະວ່າມັນກຳລັງຂຶ້ນ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າມັນຊິຂຶ້ນຕາມທີ່ເຮັດໄວ້ນີ້ບໍ່ ຄັນບໍ່ຂຶ້ນກໍຊິໃຫ້ມັນລົງດິນ ບ່າວນົງກໍຢ້ານມັນຢາກກິນມັນສະອາດສະອາດແນວວ່າຊັ້ນເຖາະ ກໍເລີຍເຮັດຮາວໃຫ້ເພິ່ນຂຶ້ນ ບໍ່ຮູ້ວ່າເພິ່ນຊິໄຕ່ຂຶ້ນບໍ່. ອັນນີ້ຈະເປັນຫຍັງເກາະ ມະເຂືອເທດ ພໍ່ແມ່ພີ່ນ້ອງ ເອົາມະເຂືອເທດສາມເມລັດ ສາມເມັດ ສາມເມັດ ເພາະວ່າບ່າວນົງໄປກາໄວ້ໝ່ອງອື່ນ ແລ້ວກໍຫາກໍມາປັກໃສ່ເນາະ ນີ້ ຫາກໍມາປັກໃສ່ ພໍ່ແມ່ພີ່ນ້ອງ ມາປັກໃສ່ແລ້ວບັດນີ້ກໍໃສ່ສາມຖານ ກະຖານລະສາມເມລັດ 3,000 ເນາະ ກໍເລີຍວ່າຄັນມັນໃຫຍ່ຂຶ້ນມາ ຄັນມັນງຳກັນກໍຊິຖອນໄປພີ່ນ້ອງນະ. ອັນນີ້ຈັກເພິ່ນເອີ້ນວ່າຜັກຫຍັງ ຜັກຊີຫອມ ຫຼື ຜັກຊີລາວ ຫາກະພວນດິນເຊົ້ານີ້ ໃສ່ປຸ໋ຍມື້ກ່ອນ ໃສ່ປຸ໋ຍພວນດິນ ປາດໂທ້ ມັນຜ່ານຈາກຝົນແດ່ ພໍ່ແມ່ພີ່ນ້ອງ ຝົນຕົກແລ້ວມັນກໍເລີຍໃບມັນກູດໆແດ່ ໃບມັນຢາກຕາຍແດ່ ພໍ່ແມ່ພີ່ນ້ອງ ແຕ່ກຳລັງບຳລຸງ. ທາງນີ້ກໍມະເຂືອ ພໍ່ແມ່ພີ່ນ້ອງ ມະເຂືອປູກເສີມອີກ ພໍໄດ້ກິນວ່າຊັ້ນເຖາະ. ອັນນີ້ກໍຈະເປັນຜັກບຸ້ງ ນີ້ຜັກບຸ້ງ ພໍ່ແມ່ພີ່ນ້ອງ ກຳລັງຕິດ ອັນນີ້ກະຕິດໄດ້ກິນຫຼາຍຊຸດແລ້ວ ປູກຫຼາຍບໍ່ໄດ້ ດຽວມັນກິນນຳບໍ່ທັນເນາະ ພໍ່ແມ່ພີ່ນ້ອງ ປູກພໍກິນ ຂໍໃຫ້ໄດ້ກິນຜັກຂຽວວ່າຊັ້ນເຖາະ. ທາງນີ້ກໍຈະເປັນຕະໄຄ ຈະປູກຕະໄຄໄວ້ ໃຫ້ມັນຮັບແສງແດດ ມັນກໍເລີຍແບບໃຫ້ມັນຂຶ້ນໄວແດ່. ແຕ່ກ່ອນປູກໃນຮົ່ມມັນບໍ່ຢາກຂຶ້ນປານໃດ ພໍ່ແມ່ພີ່ນ້ອງ ມັນບໍ່ຄ່ອຍຕິດ. ປາດໂທ້ ອັນນີ້ຄືຜັກກວາງຕຸ້ງນີ້ ບໍ່ຮູ້ວ່າຊິໄດ້ຢູ່ບໍ່. ບໍ່ຮູ້ວ່າເມລັດມັນຊິຕິດບໍ່ ພໍ່ແມ່ພີ່ນ້ອງ. ໂອ້ ຕິດແລ້ວ ນີ້ໆໆ ເມລັດນ້ອຍໆ ຕິດແລ້ວ ຕິດແລ້ວ ຕິດແລ້ວ. ຢ້ານແຕ່ອັນນີ້ແຫຼະ ຢ້ານແຕ່ໄກ່ມາຕອດ ພໍ່ແມ່ພີ່ນ້ອງ ຢ້ານແຕ່ໄກ່ມາຈິກ. ແລ້ວກໍຜັກອັນນີ້ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງຄິດວ່າຜັກຫຍັງນໍ? ນີ້ ບ່າວນົງກໍມີສະຫຼາກໃຫ້ເບິ່ງຢູ່ ມີຮູບໃຫ້ເບິ່ງຢູ່ ພໍ່ແມ່ພີ່ນ້ອງ. ຜັກປັງນະ ຜັກປັງ ບ່າວນົງຄືຊິແບບ ເບິ່ງແລ້ວຄືຊິມາລວກກິນລະກິນງ່າຍນະ ພໍ່ແມ່ພີ່ນ້ອງ ງ່າຍ ແລະມັນຍ່ອຍງ່າຍ. ບ່າວນົງກໍເລີຍເລືອກທີ່ມັນດີຕໍ່ສຸຂະພາບ ມັນຍ່ອຍງ່າຍ. ທາງພຸ້ນແດ່ ທາງນີ້ກະປູກໄວ້ພໍໄດ້ໃຊ້ລາບກົບເນາະ ທາງພີ້. ແລ້ວກະອັນນີ້ ນີ້ແຫຼະມະເຂືອເທດທີ່ບ່າວນົງໄດ້ເພາະພັນໄວ້ ເອົາໄວ້ໝ່ອງນີ້. ຫຼັງຈາກນັ້ນກໍໄດ້ຖອນໄປແລ້ວ ໃຫ້ພີ່ນ້ອງ. ອັນນີ້ຄືຊອງມັນ ມະເຂືອເທດ ບ່າວນົງກໍມັກກິນຢູ່ ມັກກິນມັນ. ປູກສິ່ງທີ່ຊອບຫັ້ນແຫຼະ ພໍ່ແມ່ພີ່ນ້ອງ. ຕົວໃດບໍ່ມັກກະ ນີ້ ຜັກຊີເລື່ອຍບໍ່ນີ້ ຜັກຫອມເລື່ອຍ ຫຼື ຜັກຫຍັງກໍບໍ່ຮູ້ຄືກັນ ປູກໄວ້. ສິ່ງທີ່ໃນຄົວຈຳເປັນກໍໄດ້ປູກໄວ້. ນີ້ແຫຼະມະເຂືອເທດ ພໍ່ແມ່ພີ່ນ້ອງ ຍັງເລັກໆນີ້ ຍັງເລັກໆຢູ່ ຄິດວ່າໜ້າຈະຕິດມື້ອື່ນມື້ຮືນະ. ແລ້ວກະທາງນີ້ ພໍ່ແມ່ພີ່ນ້ອງ ນີ້ ທາງນີ້ຈະເປັນສິ່ງທີ່ວ່າບ່າວນົງຄິດວ່າໜ້າຈະດີຕໍ່ສຸຂະພາບຄືກັນ ກິນງ່າຍ ຍ່ອຍງ່າຍ ທານງ່າຍ ດີຕໍ່ລະບົບຍ່ອຍນະ ພໍ່ແມ່ພີ່ນ້ອງ. ມັນເຮັດໃຫ້ພວກຜັກຈືດໆ ບ່າວນົງມັກແບບນີ້ ມັນຍ່ອຍງ່າຍ. ຜັກບວບເນາະ ຜັກບວບຫຼ່ຽມເພິ່ນວ່າ ບ່າວນົງກໍເລີຍຢາກລອງມາປູກເບິ່ງ. ຜັກບວບບ້ານກໍມີຢູ່ ແຕ່ຢາກກິນຜັກບວບຫຼ່ຽມຂອງໄທເພິ່ນວ່າຊັ້ນ ມັນປ່ຽນລົດຊາດ ປ່ຽນແນວກິນ. ອັນນີ້ກໍຜັກບວບຄືກັນ ພໍ່ແມ່ພີ່ນ້ອງ ກຳລັງຂຶ້ນ. ອັນນີ້ກໍຄືກັນ ພໍ່ແມ່ພີ່ນ້ອງ. ອັນນີ້ກະປົກກະຕິໝ່ອງນີ້ຊິເປັນບ່ອນທີ່ຜົມເພາະພັນໄວ້ ເພາະເມລັດພັນໄວ້ ພໍ່ແມ່ພີ່ນ້ອງ. ຈ ຈະກ້າໝ່ອງນີ້ເນາະ ກ້າແລ້ວກໍໄປປູກໝ່ອງອື່ນ ແຕ່ຕົວນີ້ວ່າຊິໄປໃສ່ ແຕ່ວ່າເສຍດາຍ ເສຍດາຍອັນນີ້ໄປພີ່ນ້ອງ ຕົ້ນຫຍັງເນາະ ລືມແລ້ວ ໝາກຕ້ອງ ໝາກຕ້ອງ ພາສາໄທຈັກເອີ້ນວ່າຫຍັງ ພາສາໄທເອີ້ນວ່າຫຍັງເນາະ ພາສາລາວວ່າໝາກຕ້ອງ ແຕ່ກ່ອນເຂົາຢູ່ໄທກໍຈື່ເບິດທຸກຄຳສັບ ດຽວນີ້ລືມແລ້ວ ໝາກຕ້ອງໃນພາສາໄທວ່າຫຍັງເນາະ ພໍ່ແມ່ພີ່ນ້ອງຮູ້ຄອມເມັນມາໃຫ້ແດ່ເດີ ມື້ນັ້ນກິນ ເພິ່ນຝາກມາໃຫ້ກິນ ບ່າວນົງກໍເລີຍກິນແລ້ວ ເຫັນໃນມັນດີໆ ແໜ້ນໆ ຄືສົມບູນນີ້ແຫຼະ ກໍເລີຍເອົາມາກ້າໄວ້ ພີ່ນ້ອງ ເອົາມາກ້າໄວ້ ຕິດເສີຍ ສອງໃນນະ ອັນນີ້ຕົ້ນກ້ວຍທີ່ FC ທາງໄທເພິ່ນເວົ້າວ່າເອົາໂຄນມາໃສ່ ຕອນນັ້ນມັນເປັນໂຄນ ບ່າວນົງກໍເອົາມາໃສ່ ເອົາມາໃສ່ຮາກມັນ ເພື່ອໃຫ້ມັນແຕກໜໍ່ ເພື່ອໃຫ້ມັນອຸດົມສົມບູນ ບ່າວນົງກໍເອົາໂຄນ ເອົາຂີ້ຄວາຍ ຂີ້ງົວແດ່ ພີ່ນ້ອງ ເອົາຂີ້ງົວ ມູນງົວມູນໄກ່ມາໃສ່ ເພາະວ່າແຕ່ກ່ອນມັນຫຼາຍຍອດ ບ່າວນົງກໍເລີຍມາແບ່ງໄວ້ແຖວນີ້ ເພາະວ່າເຂດນີ້ມັນຈະເປັນຫຼົ່ມ ແລະ ມັນຊິເປັນຫຼົ່ມ ແລ້ວມັນປູກຜັກພືດແບບພວກຜັກອາຍຸສັ້ນ ມັນຈະບໍ່ຄ່ອຍເປັນ ພໍ່ແມ່ພີ່ນ້ອງ ມັນບໍ່ຢາກຖືກແດດປານໃດຊ່ວງນີ້ ບໍ່ຄືຊ່ວງນີ້ ມັນຖືກແສງແດດແດ່ ແຕ່ຊ່ວງນີ້ຍັງບໍ່ຖືກ ມັນຊິຖືກຕອນເຊົ້າໆ ພໍ່ແມ່ພີ່ນ້ອງ ຕອນຊ່ວງເຊົ້າໆ ຖືກແສງແດດພໍດີ ພໍດີຄັກ ແຕ່ຕອນນີ້ຖືກແດດຫຼາຍກໍບໍ່ດີ ມັນຈະຫ່ຽວເນາະ. ເອົ້າ ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ ທີ່ຮັບຊົມ ທີ່ຕິດຕາມສວນຂອງບ່າວນົງ ພໍ່ແມ່ພີ່ນ້ອງ ສວນຢ່ອມ ສວນຍ່ອຍເນາະ.